ເດີນມາກໍຝົນຕົກຊະงั้ນ. ຝົນຕົກ ຝົນຕົກ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງ ບ້ານນ້ຳໃຈຮົ່ວ ພີ່ນ້ອງເອີຍ ບໍ່ມີເງິນສ້ອມລຸງ. ແທ້ແລ້ວພີ່ນ້ອງ ບ່ອນນັ້ນນະ ບໍ່ມີເງິນໄປແປງແລ້ວພີ່ນ້ອງ ບໍ່ມີເງິນສ້ອມແລ້ວ. ຝົນຕົກນີ້ລຳບາກພີ່ນ້ອງເນາະ. ຫຼັງຄາຮົ່ວ ຫຼັງຄາຮົ່ວພີ່ນ້ອງ ສອງອັນນີ້ລະ ບໍ່ໄດ້ມີຮົ່ວພີ່ນ້ອງ ພີ່ນ້ອງເນາະ. ບໍ່ມີເງິນແປງ ບໍ່ມີເງິນສ້ອມນະຄັບພີ່ນ້ອງເອີຍ. ເວລານອນນະພີ່ນ້ອງ ຮົ່ວຊະເນາະ. ອັນນັ້ນກໍຮົ່ວພີ່ນ້ອງ ອັນນັ້ນກໍແດດໃນຕອນນັ້ນພີ່ນ້ອງ ກໍຮົ່ວເລີຍ ຮູນ້ອຍໆນະພີ່ນ້ອງ ຮົ່ວໃສ່ບ່ອນນອນ ໃຈນອນ ນີ້ປຽກໝົດເລີຍ ນີ້. ພີ່ນ້ອງເອີຍ ຮົ່ວພີ່ນ້ອງ ຫາກຕື່ນນີ້ ແລ້ວກໍຮົ່ວພີ່ນ້ອງ. ບໍ່ມີເງິນສ້ອມພີ່ນ້ອງ ບໍ່ມີຕັງ ບໍ່ມີເງິນນີ້ແຫຼະພີ່ນ້ອງ. ຝົນຕົກພີ່ນ້ອງ ໃນກ້ອງບໍ່ເຫັນເລີຍພີ່ນ້ອງ ຕົວຈິງນະ ຝົນແຮງແຮງໆ ພີ່ນ້ອງ ຝົນຕົກ. ນີ້ພີ່ນ້ອງ ຫຼັງຄາເປັນແບບນີ້ພີ່ນ້ອງ. ຕອນນັ້ນລົມແລະແຮງເນາະພີ່ນ້ອງ ພາຍຸເຂົ້າ ບ້ານນ້ຳໃຈເກືອບຫາຍພີ່ນ້ອງ. ແຮງອີ່ຫຼີຝົນທີ່ບ້ານນ້ຳໃຈ ຢູ່ບ້ານພີ່ນ້ອງຝັ່ງໄທເດ້ພີ່ນ້ອງ ຝັ່ງໄທ ຫຼື ຝັ່ງລາວ ຝັ່ງລາວເຮົາຝົນຕົກແລ້ວຈັ່ງເບິ່ງບໍ່ໄດ້ພີ່ນ້ອງ. ຝົນແຮງໆ ພີ່ນ້ອງ. ຫິວເຂົ້ານຳພີ່ນ້ອງເອີຍ ຍາມຝົນຕົກຈັກເຮັດແນວໃດພີ່ນ້ອງ. ຄົນທີ່ບໍ່ມີຄືນ້ອງສົມໃຈ ບ້ານນ້ອງສົມໃຈນີ້ ອົດຢາກແຫຼະ ຈັ່ງໃດພີ່ນ້ອງ ຈັກຊິຫາຫຍັງພີ່ນ້ອງເນາະ. ຍາມຝົນຕົກນີ້ ຫາເງິນ ຫາເງິນກະເຂົາຊິບໍ່ຮັບຈ້າງຝົນຕົກເນາະພີ່ນ້ອງ. ໄປຮູດເຂົ້າກໍໄປບໍ່ໄດ້ພີ່ນ້ອງ ຮັບຈ້າງຮູດເຂົ້າຝົນຕົກທາງຍາກເນາະພີ່ນ້ອງ. ຫາຢູ່ຫາກິນກໍບໍ່ໄດ້ອີກພີ່ນ້ອງ ເວລາໄປດັກໜູນີ້ເຮົາກໍບໍ່ເຫັນເນາະພີ່ນ້ອງເນາະ ທາງໜູໄປມັນກໍຍາກພີ່ນ້ອງເອີຍ. ຝົນຕົກນີ້ເຮັດໃຫ້ຄົນຈົນຈົນອີກ ຈົນຕື່ມອີກພີ່ນ້ອງ. ຫຼັງຄາກໍຮົ່ວພີ່ນ້ອງ ນອນກໍຍາກ ບໍ່ມີເງິນສ້ອມພີ່ນ້ອງເອີຍ. ຊິເຮັດແນວໃດນີ້? ສຽງສະທ້ອນເນາະພີ່ນ້ອງ. ຝົນກະແຮງໆ ພີ່ນ້ອງ ຄືບໍ່ເຫັນເລີຍນະ. ຫຍັງວະ ຝົນແຮງຄືບໍ່ເຫັນພີ່ນ້ອງ. ນີ້ຄືຝົນເນາະພີ່ນ້ອງເນາະ ຝົນຕົກແບບນີ້ເນາະ. ຄລິບຕົກ ນ້ຳໃຈກໍຂໍປິດຄລິບເທົ່ານີ້ກ່ອນເນາະພີ່ນ້ອງເນາະ. ນ້ຳໃຈກໍບໍ່ມີຄລິບຫຍັງໃຫ້ຖ່າຍໃຫ້ປ້າໆລຸງໆ ພີ່ນ້ອງໝູ່ໆເພື່ອນໆໄດ້ເບິ່ງພີ່ນ້ອງ ມີແຕ່ຄລິບຝົນຕົກນີ້ແຫຼະ. ວັນນີ້ບໍ່ໄດ້ໄປໃສ ກໍເລີຍຖ່າຍຄລິບເລັກໆນ້ອຍໆມາໃຫ້ພີ່ນ້ອງເບິ່ງພີ່ນ້ອງ ໄປໃສກໍບໍ່ໄດ້. ໄປຊ່ອນ ນ້ຳກໍໃຫຍ່ ໄປຫາປູປາ ນ້ຳກໍມາ ມັນກໍໄປບໍ່ໄດ້ພີ່ນ້ອງ. ເວລາໄປໃສ່ກັບມັນກໍບໍ່ໄດ້ພີ່ນ້ອງ ຫາເງິນໝື່ນ ມີແຕ່ຖ່າຍແບບນີ້ແຫຼະພີ່ນ້ອງ. ເອົາ ຂໍຈົບສ່ຳນີ້ພີ່ນ້ອງ. ກ່ອນຈົບ ນ້ອງໃຈກໍຝາກໃຫ້ພີ່ນ້ອງຕິດຕາມທາງຊ່ອງໂກລິນເນາະພີ່ນ້ອງເນາະ ຝາກຕິດຕາມຄືເກົ່າແຫຼະພີ່ນ້ອງ. ສຳລັບຄລິບນີ້ ນ້ອງໃຈຂໍລາໄປກ່ອນພີ່ນ້ອງ ຂໍນົບສອງມືຂ້າງດຽວເດີພີ່ນ້ອງ. ສະບາຍດີພີ່ນ້ອງ.